ພຸ້ນ ຊິໄປທາງໃດນີ້ນະ? ຢາງນີ້ກໍຄັກ ທົນຄັກກະດີເນາະ ໄປແລ້ວ ອຶບ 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 ໄປແລ້ວພີ່ນ້ອງເອີຍ ລາກເອົາອ້າໄປພຸ້ນ. ຈ້ະ ນີ້ຫົວຍອງຢູ່ພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຊ່ວງເຊົ້າໆເນາະ ມາຫາທາງນ້ອງເພິ່ນອີກກ່ອນເນາະພີ່ນ້ອງເອີຍ. ຜູ້ ແລະອີສັງເດ້ເນາະ ໃສ ຜູ້ ຊິໄປທາງໃດນີ້ນະ? ໄປສວນກ້ວຍ. ໄປສວນກ້ວຍນີ້? ໂດຍ. ໄປຫຍັງນະ? ໄປເຮັດໃບມັນແຫ້ງ ມາກ້ວຍເລີຍ. ອໍ ໄປໄອ້ ໂດຍ ສະບາຍດີ ສະບາຍດີ. ໄປເຮັດໂຕມັນແຫ້ງ. ໂດຍ ຍັງໜ້ອຍດຽວ ມື້ວານນີ້ນ້ອງເຮັດ ມັນຍັງໜ້ອຍດຽວ. ຢູ່ບ່ອນແຖວກົກໄມ້ໃຫຍ່ ແລ້ວກໍຊິຕັດກ້ວຍມາ. ໂດຍ ວ່າຊິເອົາໄປຝາກບ່າວຊຽງ ລະວ່າຊິເມືອບ້ານມື້ນີ້. ອໍ ບ່າວຊຽງຊິເມືອບ້ານບໍ? ບ່າວຊຽງ ບ່າວບຸນບໍ? ບ່າວບຸນ ບ່າວບຸນກໍຊິເມືອບ້ານບໍ? ບ່າວບຸນບ້ານປ່າ. ໂດຍ. ໂອ້ ເຈົ້າບໍ່ຊິຂັບໄປນີ້ນະ? ໂດຍ. ໂອ້ ຫຼ້ອຍອີ່ຫຼີເນາະ. ດຽວຈະໄປຕາມເບິ່ງພີ່ນ້ອງ ເຮັດເບິ່ງດູ ໄປຜູ້ດຽວນະ? ໂດຍ ໄປຜູ້ດຽວ. ເອົາ ໃຜຊິຢືນຢູ່ກິນ ໃຜນັ່ງຢູ່ກິນ? ສອງຄົນ ຜູ້ຍິງຜູ້ຊາຍບໍ? ແມ່ນ. ເອື້ອຍກັບອ້າຍເຂີຍ. ເອື້ອຍກັບອ້າຍເຂີຍ. ໂດຍ. ອໍ ຄິດວ່າເພິ່ນຊິມາໄປຊ່ອຍ. ບໍ່ ລາວໄປເສຍຫຍ້າມັນລາວເອງເດ້. ລາວໄປເສຍຫຍ້າມັນ. ໂດຍ. ເບິ່ງສູດເພິ່ນມັດກ່ອນພີ່ນ້ອງ ມັນຊິຢູ່ຢູ່ບໍ່ຊ່ຳນີ້? ຢູ່ ຈັກໜ້ອຍກໍຊິມັດເບິ່ງນີ້ ກ້ວຍບໍ່ໄດ້ຫຼາຍປານໃດນີ້. ໃຊ້ໄດ້ຈັກເຄືອນີ້? ອັນນີ້ບໍ່ ລົດທີ່ເອົາໄປສ້ອມ? ບໍ່ ອັນນີ້ລົດອ້າຍເຂີຍ ລົດນ້ອງຍັງບໍ່ທັນສູບຢາງມັນນັ້ນເດ້ ອັນນີ້. ອໍ ບໍ່ມີບັ້ງສູບເຫັນ. ເອົ້າ ເອົາໄປສ້ອມ ເພິ່ນບໍ່ໄດ້ສູບໃຫ້ບໍ່ຊະ? ລາວບໍ່ມີບັ້ງສູບ. ເອົາໄປສ້ອມຢູ່ໃສ ຄືຈັ່ງບໍ່ມີບັ້ງສູບ? ນີ້ລາວສ້ອມຢູ່ນີ້ແຫຼະ. ລາວສ້ອມຢູ່ນີ້? ໂດຍ. ເອົ້າ ລາວສ້ອມແນວໃດນະ? ຄິດວ່າຈະເອົາໄປຮ້ານເຂົາ ຮ້ານສ້ອມເຂົາ. ບໍ່ ສ້ອມຫຼາຍເທື່ອເລີຍ ໃຫ້ເຂົາສ້ອມເຫັນ ຢູ່ຮ້ານນັ້ນມັນກໍເພໄວ. ແລ້ວນ້ອງກໍກະບິວກໍຫາກະປ່ຽນ ແຕ່ແບວນ້ຳມັນມັນຍັງອອກເດ້ ກໍເລີຍໃຫ້ລາວແປງໃຫ້ ລາວກໍແບບວ່າເຄີຍຢູ່ໃນຮ້ານລົດເຫັນ. ໂດຍ. ແບບວ່າຄົນກັນເອງນຳເຫັນ. ກໍເລີຍໃຫ້ລາວເຮັດໃຫ້. ໂດຍ. ໂອ້ ເຮັດເປັນເບິດເນາະຄົນນີ້ ເຮັດແບບຜູ້ຊາຍເດ້ນະພີ່ນ້ອງເອີຍ. ຮຽບຮ້ອຍບໍ່ບັດນີ້? ພໍແລ້ວບໍ່? ຍັງ ອັນນີ້ບ່ອນນີ້ອີກ. ຄັນບໍ່ໄດ້ມັດບ່ອນນີ້ກະ ກິນເຂົ້າແລ້ວບໍ່ນີ້? ກິນແລ້ວ. ກິນແລ້ວ. ໂດຍ. ບັດຊິດຶງແລ້ວມັນກໍຫຼຸດ. ນີ້ ຕ້ອງມັດແນວນີ້ນຳ. ໂດຍ ຖ້າເຮົາບໍ່ມັດບ່ອນນີ້ມັນຫາໄວ້ກ້ວຍຍາກເຫັນ. ຢາງນີ້ກໍຄັກ ທົນຄັກກະດີເນາະ. ໂດຍ. ແລ້ວບັດຂອງອ້າຍເຂີຍເຈົ້າຄືບໍ່ເຫັນເຈາະຢູ່ນີ້? ບໍ່ ເຈາະ ລາວບໍ່ໄດ້ເຈາະ. ບໍ່ໄດ້ເຈາະບໍ່? ໂດຍ. ກໍເຫັນໄອ້ລົດໄອ້ນ້ອງສອນເຈາະຢູ່ ເຈາະໝ່ອງໃສ່ນ້ຳມັນ. ເຂົາແບບວ່າ ເຂົາຂີ້ຄ້ານປົດເລີຍເຫັນ ອັນນີ້ນະ. ໂຢ ອັນນີ້ກໍແບບວ່າເຮົາເອົາໃສ່ນີ້ບໍ່ໄດ້ ເວລາໄປວຽກອີ່ຫຍັງເດ້. ແບບວ່າໄປແຂກເນາະ. ຕ້ອງຖອດອອກໄປວຽກອີກບໍ່ຄັນນີ້ກະ? ໂດຍ. ລາວມີຄັນດຽວບໍ່? ລາວມີສອງຄັນ ລາວມີ ລາວຄັນໜຶ່ງລູກລາວໄປຮຽນໜັງສືເດ້. ສອງສາມຄັນລາວ. ໂດຍ ແລ້ວກໍຜູ້ຊາຍນັ້ນຄັນໜຶ່ງ. ໂດຍ. ແລ້ວຄັນໜຶ່ງກໍໃຫ້ລູກສາວໄປຮຽນໜັງສື. ອັນນີ້ລົດພໍ່ກັບແມ່. ແຮງເດ້ພີ່ນ້ອງເອີຍ ລົດນີ້ນະ ປີນພູ. ຈັກໂມງຊິອອກມາແຕ່ສວນກ້ວຍ? ມາແຕ່ສວນບໍ່? ແມ່ນ. ຖ້າວ່າມັນໝົດໄວກະມາໄວ ມັນຍັງໜ້ອຍດຽວເດ້. ໂອ້ ຍັງໜ້ອຍດຽວ. ແຖວກົກໄມ້ໃຫຍ່ນີ້ ແຖວມັນແບບວ່າມັນ ໂຕມັນພຽງໆນະ ຢູ່ລຸ່ມ ແຖວເທິງໝົດ ນ້ອງເຮັດຕອນແລງມື້ວານນີ້ແລ້ວ. ໂດຍ. ໂດຍ. ຈະໄປຕອນໃດວານ? ຄືຈັ່ງວ່າໄປແບກໄມ້ຊ່ອຍເພິ່ນ. ແບກໄມ້ຕອນເຊົ້າ ແລ້ວກະເວລາ 2 ໂມງນ້ອງໄປເດ້. ຫຶ ອີຫຍັງອະ? ຕິດໄດ້ຢູ່ນີ້. ໂອ້ ມີເຊືອກ ເອີ ຊິມັດອັນນີ້ເນາະ. ເຮັດຫຍັງ? ພໍແລ້ວບໍ່? ບໍ່ວ່າຊິມັດອັນນີ້ ຂີ້ຄ້ານຈັບເດ້ ຢ້ານມັນຖືກມືເຫັນ. ເບິ່ງຊິໄອ້ດາ ប្រាក់ 20 20 ເກັບប្រាក់ເມື່ອຍດາຕະໂດ. ເຮັດເປັນເບິດ. ເຮັດប្រាក់ເມື່ອຍແກ່ເລີເບິ່ງ. ເອົາບັດຢາງຕົວອັນນີ້ເກ່ຍໄວ້ນີ້ ເອົາໄວ້ມັດໝ່ອງໃດຊະ? ຮະ? ເອົາໄວ້ມັດກ້ວຍບໍ່ຕົວນັ້ນ? ໂດຍ. ມັດລາກໄປເລີຍ. ໂດຍ ລາກເລີຍ ຢ້ານເດ້ອັນນີ້ ຢ້ານຖືກມື. ໄປຮອດສວນເພາະວ່າບໍ່ເຫັນເນາະ. ບໍ່ ທາງມັນບໍ່ໄດ້ຍາກເນາະ. ແລ້ວກໍແບບນີ້. ຮຽບຮ້ອຍ ຮຽບຮ້ອຍ. ເອົາແລ້ວບໍ່ນ້ຳໃນນະ? ອັນນີ້ ນີ້ບໍ່? ເດັກຈອດທາງໜ້າ. ເບິ່ງ ດຽວເອົາໝາກແຕງໂມມາໃຫ້ກ່ອນ. ຍະເມື່ອຍກໍໄປເຮືອເຕັມປະໄນແຮະ. ແຕງໂມກ່ອນ. ໂອ້ ອາກາດຮ້ອນໆນີ້ ຈອດຕັ້ງແຫຼ. ແຕງໂມ ໄປພາກິນຕອນຮ້ອນໆ ຊ້ຳມາແລ້ວຈ້ະ. ໂດຍ ຂີ່ລົດມາ ບີບເງິນ. ຂອບໃຈເດີ ໂດຍ ໃຫ້ບ່າວໄລໄດ້ແຕ່ເງິນຫຼາຍໆເດີ ຄືຈຶ່ງໄດ້ປາດຖະໜາສິ່ງນັ້ນເດີ. ໂດຍ ເລກອອກແລ້ວບໍ່ແດງນີ້ ເລກອອກຫຍັງ? ໂດຍ ໃຫ້ບ່າວໄລໃສ່ເລກໃຫ້ຖືກເດີ. ເລກຫຍັງຊິອອກ? ເລກບໍ? ຝັນມື້ຄືນນີ້ ຝັນວ່າເຫັນຄົນບ້ານໜອງແດງຊື່ວ່າອາພັນ ແຕ່ວ່າຈັກຊື້ເລກຫຍັງ. ຊື່ ຈະມັກເລກຫຍັງ? ເອົາ ຈະເຄີຍຊື້ຢູ່ບໍ່? ເຄີຍຢູ່ ຄັນວ່າຝັນດີ ແຕ່ວ່າບໍ່ໄດ້ຝັນນີ້ບໍ່ຢາກຊື້. ເລກຫຍັງຊິອອກ? ເລກຫຍັງອອກ ນ້ອງຮູ້ ນ້ອງກໍໃຊ່ແລ້ວ. ອັນນັ້ນໃຫ້ອ້າຍແປ ອ້າຍຖາມນ້ອງ. ໃຫ້ອ້າຍແປ ຝັນເຫັນຄົນບ້ານ ບ້ານຫຍັງນະ? ຕອນແລງ ຄັນອ້າຍແປໄດ້ ໃຫ້ເອື້ອຍລາວໂທຫາຍ່າ ຍ່າມັກບອກລາວ. ເອື້ອຍ ໃຫ້ເອື້ອຍໃຊ້ໂທ ໃຫ້ເອື້ອຍເຈົ້ານະ? ໂດຍ ລາວມັກຂໍຂອງຂວັນຫາຍ່າ. ບໍ່ ໃຊ້ຊວນນະ ຢູ່ໃຊ້ເອື້ອຍເຈົ້ານະ? ຢູ່ເທິງຢູ່ພຸ້ນ. ຢູ່ອັນນີ້ບໍ່ ພູນີ້ບໍ່? ບໍ່ ບໍ່ແມ່ນ ອັນນີ້ ອໍ ອັນນີ້ເອື້ອຍໄພ ແມ່ເອື້ອຍນ້ອງໃຈດີເນາະ. ໂດຍ ໂຕນີ້ແມ່ໃຈດີ ໂຕນີ້ເອື້ອຍໄພ ເມຍພໍ່ບັກໄກ່. ເອື້ອຍໄພສາວກົງມີ. ອັນລະ 10,000 ບໍ່ ໄມ້ກວາດ? ຈັກອັນ 20,000 ບໍ່? 20,000. ແບບວ່າເຮົາຝັນນະ ເຮົາບອກໃຫ້ເພິ່ນແປໃຫ້. ໂດຍ ແຕ່ແປບໍ່ໄດ້ ເວລາທີ່ເຂົາບອກນັ້ນລາວແປບໍ່ໄດ້. ລາວກໍບອກຢູ່ ລາວບອກຕະຫຼອດ ແບບວ່າເປັນນຳວາສະໜາເຮົານີ້ແຫຼະເນາະ. ໂດຍ ລາວກໍບອກຢູ່ ແຕ່ເຮົາວາສະໜາເຮົານີ້ແລ້ວ. ອັນເທົ່າໃດອະແມ່? ໂດຍ ອັນເທົ່າໃດນະ? 20. 20. ໂດຍ ລາວບໍ່ຢາກໃສ່ ພໍ່ທີ່ນ້ອງເຮັດ. ໃສ່ພໍ່ຈະເຮັດ ງາມບໍ່? ມັນບໍ່ງາມ ອັນແມ່ບໍ່ຢາກໃສ່. ຄັນເຈົ້າຜ່າແລ້ວມັນເນົ່າແລ້ວ ເຈົ້າບອກຂ້ອຍເລີຍ ຂ້ອຍເອົາໄປປ່ຽນໃຫ້ໃໝ່ ເພາະວ່າເຈົ້າຂອງເພິ່ນວ່າ ແບບວ່າຄັນມັນສຸມັນຫຍັງຂ້າງໃນນະ ປ່ຽນໄດ້ເດີເພິ່ນວ່າ. ໂດຍ ບໍ່ກິນຕອນທ່ຽງ. ອັນນັ້ນແຫຼະ ກິນຕອນໃດກໍຕາມ ຄັນເຈົ້າຜ່າແລ້ວມັນສຸແລ້ວ ເຈົ້າບອກຂ້ອຍ ຂ້ອຍຊິເອົາໄປປ່ຽນໃຫ້. ໂດຍ ຫຼືວ່າເຈົ້າຖ່າຍຮູບ ເຮັດນີ້ ຂ້ອຍດອກແຄ່ເຮັດ. ເອົາ ນີ້ບໍ່ ແມ່ນເຮົາກໍບໍ່ຢາກກວດຄືກັນນະ ໃຜຊິດຸກົ້ມເນາະ. ໂອ້ຍ ອັນນັ້ນກໍນ້ອງເຮັດນັ້ນ. ອໍ ອັນໂຕຍາວນະໄຄຢູ່ ແຕ່ໂຕສັ້ນນະຕິ ໃຜຊິດຸອັນນັ້ນເນາະ ໃຜຊິດຸກົ້ມ. ກໍມັນເຮັດບໍ່ເປັນເດ້. ໂອ້ຍ ໄດ້ສ່ຳນີ້ນະດີແລ້ວ. ໂດຍ ແມ່ຈ້າເຕ ແກໄວ້ເປລືອກ ຕັ້ງແກໄວ້ຈ້າເນາະ. ຕັ້ງແກໄວ້ຫ້ຳ ເວຍຈູແຕ່ຊວນໄວ້ຫ້ຳ. ຢາກກິນຕອນທ່ຽງກ່ອນຫາກິນ. ຜ່າເບິ່ງເຮີ້ຍ ຢ້ານວ່າມັນອັນເນົ່າ. ຜ່າເບິ່ງກໍຢ້ານຄົນກິນບໍ່ຫຼາຍແລ້ວບໍ່ໝົດ ມັນເນົ່າແລ້ວຈັກໜ້ອຍ. ແບບມັນຖືກແດດເດ້. ເນາະ. ແລ້ວແຕ່ ຄັນມັນເນົ່າແລ້ວເຈົ້າກໍຖ່າຍຮູບໄວ້ກໍໄດ້. ເຈົ້າມີເຟສຂ້ອຍຢູ່ເນາະ ມື້ນັ້ນຄືເຫັນ ໂດຍ ມື້ຂ້ອຍພາບ່າວຕູນຂຶ້ນໄປມື້ນັ້ນ ເຫັນນ້ອງເພິ່ນໂທຫາຢູ່ພີ່ນ້ອງ. ໂດຍ. ເຫັນອັນຄຳຜ່າແລ້ວມັນຊຸ ມັນເນົ່າຂ້າງໃນແຫຼະ ສົ່ງຫາຂ້ອຍ ດຽວຂ້ອຍຊິເອົາໄປປ່ຽນໃຫ້. ເພາະວ່າເຈົ້າຂອງລາວບອກຫັ້ນນະ. ໂດຍ. ປ່ຽນໄດ້ລາວວ່າ. ມັນບໍ່ເນົ່າດອກອັນນີ້. ຈັ່ງວ່າ ລາວຫາກະເດັດ ເວົ້າບໍ່ໄດ້ເດ້. ໄດ້ 20,000. ເອົາແລ້ວເຮີ້ຍ ມາເປີດໃຫ້ກັນເບິ່ງລະບັດນີ້. ໂອ້ຍ ຢາກບໍ່? ຢາກແລ້ວເນາະ. ຢາກ ອັນຢາກຈ້າ ກູໄປຕັ້ງແກະເວີຍນະ. ອັນໃດ ຕັ້ງແກະເວີຍແຫຼະ. ແຕ່ກລາຍໃນຕະແຍະຈ້າຫ້ຳ. ໂດຍ. ລູກໃຜຜູ້ນີ້ນະ? ນ້ອງໃຈດີ. ອໍ ນ້ອງໃຈດີບໍ່? ໂດຍ. ເອົາໄວ້ລະລະ. ຢາກກິນແຕງໂມ. ມາ ຜູ້ດຽວລາວກໍກິນບໍ່ໝົດແລ້ວ ອັນນີ້ຄັນພາ ຫຼືວ່າອ້າຍຢາກກິນ? ບໍ່ ອ້າຍ ຢ້ານຢາກ ໄອບໍ? ໂດຍ ເອົາ ຮາກຫຍັງກໍໝາກໄອ ຮາກໝາກກະປອມບໍ? ຮາກໝາກກະປອມ ໝາກກະປອມ ຮາກໝາກກະປອມ ແມ່ນບໍ? ມັນເປັນຈັ່ງໃດຮາກໝາກກະປອມ? ຈັກ ມັນເປັນໝາກມັນຊ່ຳນີ້ນະ ເຫັນບໍ່? ໃບມັນຄືໃບມະຂາມນີ້ແຫຼະ ໝາກຫຍັງເກາະ? ໝາກຂາມປ້ອມ ໝາກຂາມປ້ອມບໍ? ຈັກແລ້ວ ໝາກກະປອມ ໃບຄືມະຂາມ ເຫັນແຕ່ໝາກຂາມປ້ອມນະ ຊ່ຳນີ້ນະ ລູກຂຽວໆ ແມ່ນບໍ່? ໂດຍ ໂຕນັ້ນແຫຼະວ່າ ແບບວ່າເຮົາແຊ່ນ້ຳແຫຼະ ເຮົາກໍກິນ ເອົາ ແຊ່ ກິນມາເບິດແລ້ວ ກິນລະ ກິນມາເບິດທຸກຢ່າງເລີຍ ບໍ່ເຊົາ ໂຕຮາກນີ້ເດ້ ຮາກອີຫຍັງ? ຮາກ ຮາກໝາກຂາມປ້ອມນີ້ຫຍັງ? ໂດຍ ໂຕນີ້ແຫຼະ ມັນມີບໍ່ຢູ່ພີ້? ມັນມີ ມີບໍ່? ໂດຍ ຢູ່ໃສ? ປູນຢູ່ເບິ່ງບ່ອນຕິດທາງ ແຖວສວນບໍ່ມີ ຖ້າວ່າມີນ້ອງຊິເອົາໃຫ້ ເຮົາແຊ່ນີ້ ເວລາເຮົາກິນນ້ຳມັນກໍແຊບເດ້ ໂດຍ ມັນຫວານບໍ່? ກະຫວານໆ ໜ້ອຍໜຶ່ງ ເຂົ້າມາຮົ່ມພີ້ ຫວານໜ້ອຍໜຶ່ງນີ້ ເວລາອັນໝາກມັນນະ ເຮົາກິນນ້ຳແລ້ວ ເຮົາກິນແລ້ວເຮົາກິນນ້ຳ ມັນອອກຫວານໆ ແມ່ນບໍ່? ໂດຍ ແຕ່ວ່າອັນນີ້ເຮົາກິນແບບວ່າເຮົາແຊ່ນ້ຳນີ້ ມັນຈະແບບວ່າເຮົາເຈັບຄໍອີ່ຫຍັງກໍໄດ້ຢູ່ ເຈັບຄໍແບບວ່າມັນເປັນເຈັບຫົວນັ້ນແຫຼະເນາະ ໂດຍ ວ່າເປັນພະຍາດອີ່ຫຍັງເຈັບຄໍໃນຄໍກໍບໍ່ໄດ້ຄືກັນ ໂດຍ ຄິດວ່າເອື້ອຍເຈົ້າໄປສ້າງອັນນັ້ນຊ່ອຍ ບໍ່ ບໍ່ໄດ້ໄປ ລາວໄປເຮັດວຽກລາວເອງ ຕັ້ງແຕ່ຕັດນັ້ນແລ້ວລະ ມີໃຜແດ່ເຂົ້າໄປສວນກ້ວຍ? ແລ້ວຕັດນະ ຍັງ ຍັງບໍ່ທັນມີໃຜໄປບໍ່? ໂດຍ ຕອນ ມື້ວານນີ້ບໍ່ໄດ້ມີໃຜໄປບໍ່? ນ້ອງຢູ່ເຮືອນ ແຕ່ວ່າຕອນແລງແລ້ວກໍແບບວ່າທີມງານລາວບໍ່ໄດ້ມາເດ້ ລາວມາແຕ່ຕອນຄ່ຳໆ ໂດຍ ນ້ອງມາແຕ່ສວນ 5 ໂມງ ແລ້ວໄດ້ຍິນເຂົາຕີກອງບໍ? ຕີກອງ ອາຍາຕີກອງບໍ? ໂດຍ ໄດ້ຍິນແລ້ວນ້ອງຢ້ານ ຢ້ານ ໂອ້ ມາໄປຜູ້ດຽວເດ້ ໄດ້ຍິນສຽງເພິ່ນຕີກອງ ໂດຍ ເພນແລ້ວກໍເລີຍຢ້ານ ໂດຍ ມື້ວັນສິນບໍ່? ຈັກແລ້ວ ໄດ້ຍິນເຂົາຕີ ບໍ່ແມ່ນນະ ບໍ່ແມ່ນເພິ່ນທັງໂປ່ງບໍ່? ບໍ່ຮູ້ ມື້ວານນີ້ມື້ວັນສິນບໍ່? ເບິ່ງ ເບິ່ງເດີ ມື້ວານນີ້ວັນສິນບໍ່? ໂອ້ຍ ຢາກແຕງໂມແລ້ວ ມາວຽນຢູ່ນີ້ເນາະ ຢາກແຕງໂມແຫຼະ ມັນກິນຜູ້ດຽວ ຢ້ານຈັກໜ້ອຍມັນຖືກແດດແລ້ວມັນຊິເປັນນ້ຳ ເປັນໄອຢູ່ ບໍ່ຕ້ອງພາວໃຫ້ເພິ່ນກິນກໍໄດ້ເດັກນ້ອຍ ໂດຍ ເປັນໄອຢູ່ ເກືອຈ້າ ເກືອເວີຍຈ້າ ຫຶມ ລະ ຕາຍ ຕາຍ ຕາຍແຍະ ເບິ່ງກ່ອນ ຢ່າດື້ເດີ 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 ບໍ່ແມ່ນມື້ວັນສິນ ມື້ວານ ມື້ວານເນາະ ບໍ່ແມ່ນເນາະ ບໍ່ແມ່ນ ຈັກເຂົາຕີຫຍັງກອງ ເພິ່ນທາງໂປ່ງຊ່ວງ 5-6 ໂມງຫັ້ນບໍ່? ໂດຍ ອໍ ເພິ່ນຕຳໂປ່ງແດ່ ເພິ່ນໃຫ້ຮູ້ວ່າອັນ 6 ໂມງ ໂດຍ ອັນນັ້ນແຫຼະນ້ອງໄດ້ຍິນເນາະ ເຈົ້າກໍເຄີຍໄປວັດໄປຫຍັງຢູ່ບໍ່? ເຄີຍຢູ່ ມັກໄປວັດ ມັກບໍ່? ໂດຍ ຄັນແບບເວລາວ່າງເອງຊິມັກເຂົ້າວັດ ແຕ່ວ່າໄປທາງອື່ນບໍ່ຢາກໄປ ຄັນມັກເຂົ້າຊວນວ່າໄປວັດໄປ ແບບວ່າໄປເຂົ້າວັດນີ້ມ່ວນ ຢາກໄປ ແບບວ່າເຮົາເຂົ້າວັດແລ້ວຮູ້ສຶກວ່າມັນສະຫງົບຈິດໃຈເຮົາເຫັນ ແບບນັ້ນແຫຼະນ້ອງເນາະ ແຕ່ສຳລັບຜູ້ອື່ນນ້ອງບໍ່ຮູ້ເຫັນ ເຄີຍໄປເນາະເຈົ້າເນາະ ໂດຍ ເຄີຍໄປຢູ່ ເຄີຍໄປວັດໃດ? ວັດບ້ານດົງກໍເຄີຍໄປ ວັດບ້ານດົງນີ້ບໍ່? ໂດຍ ແບບໄປໃສ່ບາດໃສ່ຫຍັງເຄີຍໄປບໍ່? ໃສ່ບາດສອງເທື່ອນ້ອງໄປ ໂອ້ ແຕ່ວ່າທາງນ້ອງກອງມີລາວວ່າລາວບໍ່ເຄີຍໄປເດ້ ຈັກແລ້ວ ແບບວ່າລາວເຄີຍໄປສົ່ງ ມີແຕ່ໄປສົ່ງຫຼານເປັນໄຂ້ຫຍັງແບບນັ້ນ ໂດຍ ບໍ່ເວົ້າໄປວັດໄປຫຍັງຫັ້ນນະ ລາວວ່າລາວບໍ່ເຄີຍໄປ ລາວວ່າ ຈັກແລ້ວນຳລາວ ແຕ່ນ້ອງມັກເຂົ້າວັດ ແຕ່ແບບວ່າເຄີຍທຳບາດໄດ້ແຕ່ເທື່ອໜຶ່ງ ແລ້ວແບບວ່າເວລາເຂົາເຮັດບຸນ ອາຍາກໍບອກຄືກັນເຫັນ ແບບວ່ານ້ອງກໍມັກເຂົ້າ ແຕ່ ເວລາທີ່ແບບວ່າເຂົາເຮັດບຸນອີ່ຫຍັງ ນ້ອງຊິບໍ່ມີເວລາໄປ ແລ້ວນ້ອງໄດ້ແຕ່ຝາກເງິນ. ໂດຍ. ໂດຍ. ກໍບໍ່ໄດ້ຫຼາຍ 50 ພັນ. ເອົາ ກໍຕາມສັດທາເຮົາຫັ້ນແຫຼະ. ໂດຍ ແບບວ່າເຮົາບໍ່ມີຫຼາຍເດ້ ເຮົາກໍຢາກ ເຮົາມີ 1000 ເຮົາກໍເຮັດ 500 ໂດຍ ເກັບໄວ້ນຳ. ແບບວ່າເຮົາເຮັດແລ້ວເຮົາມີຄວາມສຸກ ເຮັດ ກໍຄືດຽວນີ້ ເຮັດຊ່ຳເທົ່າທີ່ຕົວເອງເຮັດໄດ້ເນາະ. ໂດຍ ຮູ້ສຶກວ່າເຮົາເຮັດແບບໃດ ເຮັດໄປແລ້ວມັນຜືນໃຈເຈົ້າຂອງ ມັນກໍບໍ່ໄດ້ບຸນຄືເກົ່າ. ໂດຍ ອັນນີ້ວ່າໄດ້ບຸນຫຼືບໍ່ໄດ້ບຸນ ແຕ່ແບບວ່າເຮົາເຮັດແລ້ວຮູ້ສຶກວ່າເຮົາມີຄວາມສຸກໃນເວລາເຮົາເຮັດນັ້ນ. ໂດຍ. ເອົາ ດຽວຊິຕາມໄປເບິ່ງເພິ່ນເຮັດວຽກເຮັດງານຢູ່ສວນກ້ວຍພຸ້ນແຫຼະເນາະ ພີ່ນ້ອງເອີຍ. ຈັກໂມງຈັ່ງຊິອັນນັ້ນ? ບໍ່ຮູ້. ບໍ່ຮູ້ເນາະ. ຍັງຫຼາຍບໍ່ ກະວ່າປະມານຈັກຊົ່ວໂມງ? ຄັນວ່າເຮັດແຕ່ໃບກ້ວຍຊົ່ວໂມງໜຶ່ງ ສຳລັບນ້ອງເຮັດ. ໂດຍ. ແລ້ວກໍຕັດກ້ວຍ. ຕັດກ້ວຍ. ມື້ວານນີ້ກະແບບວ່າຫຼາຍ ເຫັນບໍ່ ຕອນທີ່ອ້າຍໄປນະ. ໂດຍ ແບບວ່າໃບກ້ວຍຫຍັງນັ້ນກະ ທີ່ເອົາໂຕມັນຕາຍຫັ້ນບໍ່ລົງ. ໂດຍ ແລ້ວຢູ່ເທິງນັ້ນກະໝົດແລ້ວ ຍັງໜ້ອຍດຽວ. ໂດຍ ໂດຍ ໂດຍ. ໂດຍ. ເອົາ ດຽວຊິຕາມໄປເບິ່ງນ້ອງເພິ່ນ ພີ່ນ້ອງເອີຍ ແຕ່ວ່າທາງບ່າວໄລຊິໄປໂຫຼດຄລິບກ່ອນ ດຽວຕາມໄປນຳຫຼັງເດີ. ສວນກ້ວຍໂຕເກົ່າຫັ້ນບໍ່? ໂດຍ. ໂອ້ ໂອເຄ ໂອເຄ ຊັ້ນເນາະ ໄປ ດຽວໄປໃຫ້ນ້ອງເພິ່ນໄປເຮັດວຽກເຮັດງານຖ້າ ໄປ ໄປເລີຍເດີ. ໂດຍ. ດຽວບ່າວໄລຊິໄປລົງຄລິບໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງກ່ອນເນາະ. ໂດຍ ມາ ຂໍໄມ. ສະບາຍດີເດີ. ໂດຍ ສະບາຍດີເດີເນາະ. ດຽວຊື້ນ້ຳເຢັນໆໄວ້ຝາກຢູ່ພຸ້ນເນາະ. ພີ່ນ້ອງເອີຍ ເກັ່ງເດ້ພີ່ນ້ອງເອີຍ ນ້ອງເພິ່ນເນາະ. ມາມື້ເຊົ້ານີ້ກະ ຮ້ານຄົງຮ້ານຄ້າເພິ່ນກໍບໍ່ເປີດ ເພິ່ນນີ້ພີ່ນ້ອງເອີຍ ຈັກເປັນຫຍັງ. ໄປເບິ່ງເພິ່ນຊິເອົາໄປແນວໃດພີ່ນ້ອງເອີຍ. ໂອ້ ຕິດງ່າຍເນາະ. ໂອ້ຍ ໂດຍ ໄປ ພີ່ນ້ອງເອີຍ ໄປແລ້ວ. ອຶບ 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 ໄປແລ້ວພີ່ນ້ອງເອີຍ ລາກເອົາອ້າໄປພຸ້ນ. ໂອ້ ໄປແລ້ວພີ່ນ້ອງ. ເອົາ ໂອເຄເນາະພີ່ນ້ອງເອີຍ ເກັ່ງຢູ່ດີເນາະ ລູກສາວເຈົ້າເນາະ. ໂອ້ ສຸດຍອດເລີຍແມ່. ບໍ່ມີຜູ້ຊາຍຢູ່. ໂດຍ ເກັ່ງຢູ່ດີເນາະ. ເຈົ້າບໍ່ມີລູກຊາຍເລີຍບໍ່ເຈົ້າ? ມີແຕ່ລູກສາວ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ມາກິນເກສອນດອກໄມ້ເນາະ. ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.